ສະບາຍດີທຸກຄົນ ມື້ນີ້ກໍພໍ້ກັບລິນຍິງ ແລ້ວກໍມີຜູ້ໜຶ່ງມາຕື່ມອີກ ຕັກ. ສະບາຍດີເນາະ. ມື້ນີ້ເຮົາຊິພາທຸກຄົນມາກິນປີ້ງປາໝຶກ ລາບອັນແຈ່ວຊີຟູດເນາະ ກໍຊິມີຜັກນຳ ຜັກຫອມເປ ແລ້ວກະໝາກກະທິນ ແລ້ວກະຊິມີຕຳຊົ່ວ. ໃຫ້ເລີ່ມກິນເລີຍ ມາເດີ ມາກິນນຳກັນທຸກຄົນ. ຕອນໃຫຍ່ໆ ດຽວເຈີແຖວຫາ. ວ້າ ເຜັດໄດ້ໃຈເລີຍ. ນີ້ຊາງ ພໍດີຫິວເຂົ້າເລີຍ. ເບິດມື້ບໍ່ໄດ້ກິນເຂົ້າ ວ່າສຽງອື່ນ ເຈັບປາກ. ມື້ນີ້ເຮົາກໍຢູ່ທົ່ງໄຮ່ທົ່ງນາຄືເກົ່າ ຕ່າງແຕ່ວ່າປ່ຽນມຸມ ປ່ຽນທົ່ງ ປ່ຽນມາເປັນນາຊາວຕັກ. ແຕ່ກີ້ນາມືກ້ອງ ມືກ້ອງເຮົາໄປເຮັດວຽກປະຈຳ ແລ້ວບໍ່ມີໃຜອັນພາໄປ. ບໍ່ແມ່ນ ເຮົາມາໄປຕີນີ້ ສີຂາວ ສອງຄົນສີດຳທັງຂ້າງ. ມາເດີທຸກຄົນເດີ. ນີ້ທຸກຄົນ ແລ້ວແຫຼະ. ອັນນີ້ກະຫົວຫອຍເນາະ ດຽວເຂົາຈະບໍ່ຮູ້ວ່າ ມີຕີນໄກ່ພ້ອມເດີ ກິນຄຳໃຫຍ່ ໆ ມີຕີນໄກ່ ຄືເພິ່ນຊິເຫັນໄດ້. ມີແຂກບໍ່ໄດ້ຮັບເຊີນ. ເຜັດໄດ້ໃຈຂະໜາດ ຈົນເຊີນ. ຫຍໍ້ໃສ່ເສື້ອບາດ ຫອມເປ ຫອມເປກັບອັນນັ້ນ ຫົວຊິງໄຄ. ກິນແລ້ວປາກຫອມ. ນ້ອງລິນກິນເປັນຕາແຊບ ເພາະວ່າ ຕຳ ເພິ່ນກິນຕຳ ມັນຢູ່ໄກ. ຕີນໄກ່ ກິນຕຳຊົ່ວຕ້ອງກິນຕີນໄກ່ ທີເດັດມັນນະ. ໃສ່ໄມ້ ໄມ້ໄປໃສ່ໄມ້ ຫາກະສັ່ງຍັງບໍ່ໄດ້. ຄິດວ່າໄດ້ແລ້ວ. ຍັງເດ້ ຖ້າເວົ້າຄ່ອຍມັນບໍ່ໄດ້ຍິນສຽງ ເວົ້າດັງໆ ຢ່າມັນແຮງ. ຢາກເວົ້າເລື່ອງກິນເດ້. ກໍລະຕີນໄກ່ເນາະ ກິນບໍ່ໄດ້ ມັນປວດ. ມາເດີ ແຫ້ງຕີນໄກ່ ລາດແກ້ວແຫ້ງຕີນໄກ່. ການໃສ່ເສື້ອສີຂາວເພິ່ນຢາກແຫກມັນແລ້ວເດ້ ນ້ຳປາແດກ. ລິນ ສົມມາຕອນໃຫຍ່ເລີຍ. ເອົາໃຫຍ່ຢ່າງແຊບ. ປາໝຶກ ເຫັນຢູ່ບໍ່? ຫອຍ ຫອຍອີ່ຫຍັງ ຫອຍເຊີຣີ ຫອຍກາບ. ເປັນຫອຍ. ເຜັດອີ່ຫຼີ ເລືອດຈົນອອກ. ຊ່ວງນອນເລີຍ. ຄັນໃຜເມົາຄ້າງມາກິນຕາຊື່ນແລ້ວນະ. ສັ່ງ ມາມ່າ ນ້ຳຕານ. ໃຫ້ກິນແລ້ວຕອນໜຶ່ງ ບໍ່ໄດ້ໃຫ້ເພິ່ນກິນຫຍັງ. ຜັດຈົນສົບແຫວ ເບິ່ງດີກວ່າ ທີ່ແທ້ສົບຕົວເອງແຫວຢູ່ແລ້ວ. ກດແກ້ມ ຂໍນ້ຳແລ້ວກໍ ເຕີມອັນນີ້ແລ້ວກໍໄດ້ຜັກເບືອ. ເຜັດນຳບໍ່ກິນໄຂ່ເນາະ. ໂອ້ຍ ໝາກເຜັດ ມຶງເບິ່ງ ໝາກເຜັດນຳບໍ່ກິນໄຂ່ນະ ມີແຕ່ຕອນໝາກເຜັດ. ຄຳໃຫຍ່ ເຄີຍກິນບໍ່? ເຄີຍກິນແລ້ວເຮັດເບິ່ງບໍ່? ຂີ່ໄມ້ພູບໍ່ເປັນ. ຄືມາປິກນິກເນາະ. ມານັ່ງທາງຂ້າງນີ້ລູກ. ບໍ່ມາ. ອ້າວ ມາ ຄືບໍ່ຄ່ອຍກິນເນາະ. ຄັນຜູ້ໃດວ່າງກໍມາກິນນຳຊຸມເຮົາໄດ້ເດີ ຢູ່ບ້ານດົງໝາກຢາງ 14. ບອກເມືອງໄດ້ບໍ່? ຮະ? ຢູ່ເມືອງໄກສອນ ບ້ານເຮົານະຢູ່ກາງດົງ. ບ້ານດົງ. ສ່ວນຫຼາຍບອກບ້ານດົງ ເຂົາເຈົ້າບໍ່ຈັກ. ໄປຫາເຂົາເຈົ້າມາ ຈະໄດ້ເຂົາເຈົ້າຕົກຫຼຸມລັກ. ຂຸມຫຼາຍ ຂຸມມັນຫຼາຍເດ້ ຂຸມຫຼາຍໂພດ. ມາກະຢ່າງນັ້ນເດ້. ຕົກແລ້ວຂ້ອຍກໍຂຶ້ນບໍ່ໄດ້. ເຜັດແລ້ວບັດນີ້. ບໍ່ໄດ້ເອົາກະດາດທິດຊູມາເຊັດເນາະ ຕອນໃຫຍ່ໆ. ຕີນໄກ່ໄດ້ແຕ່ແນວ ໄດ້ກິນຍຳໄສ້ຕັນແລ້ວ. ເພິ່ນແຫ່ນມາທຸກຢ່າງເລີຍຕາເອີຍ. ມັນເຈັບອັນນີ້ ຄັນນີ້ແມ່ນຕັດອອກຄືຊິມີແຮງ. ມັນອັນນັ້ນ ມັນຮັດດົນແລ້ວມັນບາງ ແຕ່ຍັງຮັດຢູ່ບໍ່? ເຫຼັກມັນຍາວເລີຍນະ ມັນຍາວ ມັນກາຍເລີຍ ມັນກາຍເລີຍ ມັນຮັດ ອັນນັ້ນ ຮັດເຂົ້າ. ທຸກຄົນເອີຍ ຄລີນິກແຂ້ວນະປິດມາ 3 ເດືອນແລ້ວ ບໍ່ໄດ້ໄປເຮັດແຂ້ວ 3 ເດືອນແລ້ວ ດຽວເຂົາມັນໄດ້ຊິເປີດ. ເຮົາກໍຢ້ານໝໍ ໝໍກໍຢ້ານເຮົາ. ໝໍກໍຢ້ານ ເຮົາກໍຢ້ານໝໍ ອ້າປາກໃສ່ກັນ. ເອົ້າ ນີ້ເນາະ ເຕະ ບໍ່ເປັນຄືກັນເດ້ເຮີ້ຍ. ຂີດໃບຫູບໍ່ໄດ້ເປັນ. ເອີ ຕ້ອງໃຊ້ສອງມື ຈົນວ່າ. ສຳລັບໃຜທີ່ຂີດໃບຫູບໍ່ເປັນ ສູດເຮົາ. ປາຈະມາຄຳໃຫຍ່ແທ້ມັນ. ເອົາເລີຍ ເອົາເລີຍ ເອົາເລີຍ. ມັນກະໂພດຕິບໍ? ເຮັດໄປລະບາດນີ້ ຂະໜາດວ່າຜູ້ສາວຈະມາກິນຄຳໃຫຍ່ແບບນີ້ເນາະ. ເອົາກວ້າງເດີ ກິນໄດ້. ທາລະມານຫຍັງ? ຕາຍ ມັນເດີກັນນະ ຄົນເບິ່ງ ທ່ານຜູ້ຊົມເຮົາເອີຍ FC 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 ນີ້ ເບິ່ງທ່ານັ່ງນາງ ນາງເດີຜູ້ ຈ໊ະເອະ ຍິ້ມແດ່ກວ່າ ເຫັນໜ້າບູດຢູ່. ເຫັນເພິ່ນ ເອົ້າ ເຫັນແລ້ວ. ບອກແມ່ຄ້າວ່າ ເອົາບໍ່ເຜັດນະ. ນີ້ມັນເຜັດແລ້ວນີ້ ນ້ຳປີ້ງປາໝຶກ. ເຮັດເອງບໍ່? ຄົນຍິງເຮັດເອງເນາະ. ເຮັດໝາກກະທິນນີ້ນະ ກິນກັບອັນອື່ນກໍແຊບຢູ່ ກິນກັບຫອຍນາງລົມນີ້ແຊບແຮງເດ້ ມັນຊິຫວານເລີຍ. ເອົາລົງໄປເວີຍ. ເຕັມໃຈ ສົນໃຈໃຫ້ຄົນດຽວ ບໍ່ໄດ້ຫວານກິນລະ. ກິນແຕ່ຫົວໄຊເທົ້ານີ້ ເຈັບສັກໄດ້. ຄືດັງ ກິນຫຼາຍເປັນຕາອີ່ຕົນຂະໜາດ. ກິນນຳກັນ ຜັກກະເສດ. ກິນຕີນໄກ່ເດີທຸກຄົນ ອ່ະ ນຳກັນ. ເຮັດພິຊາ ເອົາມາສອງໂຕ ແນມເບິ່ງໜ້າແລ້ວກໍຢາກຮ້ອນ ຕັ້ງເບິ່ງກໍແຊບ ຄລິບທີສອງວ່າ ໄປຊື້ຈາມມາແບບວ່າບໍ່ມີນ້ຳຈິ້ມ ຊິຊື້ຕຳກັບປາແດກເບິດ ຍໍກິນຊະ ເອົາມືຍໍເລີຍ. ຄລິບທີສາມໄຟບໍ່ມາ ໄຟດັບບໍ່ ຄລິບທີສາມບໍ່ມີໄຟ ເພິ່ນເອົາລົງ ຄລິບທີສາມເຮົາບໍ່ທັນເອົາລົງ ເພາະວ່າເຮົາກິນຕຳບັກຫຸ່ງນີ້ ຈົນເຕີມ ອີ່ມແຮງ. ຕອນສຸດທ້າຍ ມັນໜຸ່ມ ຕຳເຜັດ ກິນບໍ່ໄດ້ ກິນບໍ່ ພໍດີເລີຍ ໄດ້ຕອນໜຶ່ງລະ ເດ້ ພໍດີ ພໍດີຕອນສຸດທ້າຍ ສຸດທ້າຍ ເດ້ ຖ້າແຄບມາຕອນໜຶ່ງ ນາງບົງ ນາງປຶງ ເຮັດ ເຮັດອອກແລ້ວ ເມື່ອອອກງາມ ພັນກັບປຸ້ນນະ ເພາະວ່າສາມຄົນນີ້ ບໍ່ພັນລະວ່າຊັ້ນ ຍັງ ເອົາເຂົ້າປຸ້ນຫັ້ນເດ້ ປີ້ງປາ ສະເໝີຍັງອະ ຍັງບໍ່ໄດ້ ຈົບ ເບິດ ຕຳໄດ້ຫຍັງ ກິນຕຳ ກູທຳອະໄລວະ ລີ້ນໃຫ້ມຶງເບິ່ງ ມີຄົນສົງໄສມຶງ ງົງເລີຍ ເບິ່ງໜ້າເຂົາ ແມ່ນເລືອດຂຶ້ນແລ້ວ. ມື້ນີ້ກະ ຄລິບນີ້ກະຈົບເທົ່ານີ້ເນາະ ຝາກທຸກຄົນກົດໄລ ກົດແຊ ກົດ Subscribe ກົດກະດິ່ງ ເພື່ອບໍ່ໃຫ້ພາດຄລິບຕໍ່ໆໄປຂອງຊຸມເຮົາ ວ່າຊຸມເຮົາຊິພາກິນຫຍັງມື້ໜ້າ ເພາະວ່າຊຸມເຮົາຊິພາກິນຢູ່ຄູ່ມື້. ພໍ້ກັນຄລິບໜ້າ ບາຍບາຍ.